ໂຮງແຮມທີ່ຈະເປີດໃໝ່ໃນໄວໆນີ້ເນາະ ເປັນແບຣນເຣດິສັນເຣດ ໂຮງແຮມລະດັບສາກົນເດີພີ່ນ້ອງ ທີ່ຈະມາເປີດຢູ່ໃນນະຄອນຫຼວງວຽງຈັນໃນໄວໆນີ້. ເພິ່ນກໍ່ສ້າງກະໃກ້ຊິສຳເລັດແລ້ວເດ້ພີ່ນ້ອງ. ປີນີ້ 2026 ນີ້ ມີແບຣນລະດັບສາກົນ ແບຣນໃຫຍ່ໆ ທີ່ວ່າມາເປີດຢູ່ລາວນີ້ ເຊັ່ນວ່າ ອາວານີພັດ ແລະກະເຣດິສັນເຣດນີ້ເນາະ ສອງແບຣນປີ 2026 ນີ້. ສ່ວນແບຣນທີ່ວ່າເປີດໄປກ່ອນແລ້ວນະ ແມ່ນຄາວາຊາກັບດັບເບິນທຣີບາຍຮິວຕັນຫັ້ນເນາະ. ແຕ່ວ່າແບຣນນັ້ນນີ້ເປີດແຕ່ດົນແລ້ວ ເປັນແບຣນທີ່ວ່າເຂົ້າມາກ່ອນເນາະ ແບຣນສອງແບຣນນັ້ນ. ສ່ວນ 2026 ນີ້ ກຳລັງຈະເປີດນີ້ແມ່ນເຣດິສັນເຣດນີ້ເນາະ. ໂຮງແຮມເຣດິສັນເຣດນີ້ແມ່ນຕັ້ງຢູ່ໃກ້ໆກັບທາດດຳເດີ ກະເປັນໂຮງແຮມບໍ່ໃຫຍ່ປານໃດເນາະ ແຕ່ວ່າເປັນແບຣນລະດັບສາກົນ ຄາດວ່າຊິເປີດ 2-3 ເດືອນຂ້າງໜ້ານີ້ແຫຼະ. ກໍ່ສ້າງກະໃກ້ຊິສຳເລັດແລ້ວເນາະ 90 ເປີເຊັນແລ້ວ. ປະມານ 100 ປາຍຫ້ອງນັ້ນແຫຼະເນາະ ແຕ່ວ່າເປັນແບຣນໃຫຍ່ ຕິດທັອບລະດັບສາກົນເນາະ. ຜູ້ໃດທີ່ວ່າຊອກວຽກຊອກງານກ່ຽວກັບໂຮງແຮມກະຕຽມໂຕເນາະ ຄິດວ່າຊິເປີດໄວໆນີ້ລະ. ຮັບໂປຣເຈັກໂຄງການ ແຕ່ຍິນເພິ່ນວ່າ ເພິ່ນກໍເລີ່ມປະກາດເອົາຄົນແລ້ວໄດ໋ພີ່ນ້ອງເອີຍ ບາງພະແນກ ບາງໜ້າທີ່. ເອົ້າ ໃຜສົນໃຈກໍມາພົວພັນໄດ້ເດີ ເພິ່ນວ່າຄັນແມ່ນມາພົວພັນວຽກງານລະແມ່ນເພິ່ນໃຫ້ແຕ່ງຕົວສຸພາບຮຽບຮ້ອຍ ເພິ່ນຈັ່ງໃຫ້ເຂົ້າເນາະ. ຢູ່ທາງເຂົ້ານີ້ກໍຊິມີອ້າຍຍາມຜູ້ໜຶ່ງ ຍາມຢູ່ນີ້. ມີຫຍັງກໍມາພົວພັນເພິ່ນນີ້ເດີ. ຖືວ່າວຽງຈັນເຮົານີ້ກໍບໍ່ທຳມະດາເດ້ ມີແບຣນລະດັບສາກົນກຳເນີດຂຶ້ນຫຼາຍແບຣນແລ້ວເນາະ.